ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພາພໍ່ແມ່ພີ່ນ້ອງໄປນອນໄຮ່ນອນນາພີ່ນ້ອງ ໄປນອນຕັດຫຍ້າມັນຕົ້ນ ຕອນນີ້ບໍ່ສວາຍເລີຍພີ່ນ້ອງ ບ່າຍໂມງລະ ກຳລັງຫາງໄຟ ເພື່ອສາກໂຄມສາກນະ ທາງຫຼັງນີ້ຂຽວເລີຍພີ່ນ້ອງ ເຂົາ ຫາກະເຊົ້າ ຫວ່າງເຊົ້ານີ້ຝົນນີ້ຕົກອີກລະ ນັ້ນນະ ເຂົາເຈົ້າໄປນຳງົວ. ໄປກັນສອງຄົນພີ່ນ້ອງເອີຍ ອໍ ຂີ້ຕົມ ຂີ້ຕົມ. ມາ ຝົນຄືຊິຕົກພີ່ນ້ອງເອີຍ ຕົກອີກລະ ຫາກະເຊົ້າກີ້ນີ້ ຄາບໍ່? ໂອ້ ມື້ແລງນີ້ ຊິຕົກໃຫ້ໃຄແດ່ມື້ແລງນີ້ ພີ່ນ້ອງເອີຍ ບໍ່ທາງໜ້າມືດລະ ຫວ່າງໜຶ່ງແດດອີກເດ້ພີ່ນ້ອງເອີຍ ເບິ່ງເຄື່ອງຂອງ ຜ້າເຂົ້າຫຸງພີ່ນ້ອງເອີຍ ຖືເຂົ້າຫຸງເອົາ ຈັ່ງສະບາຍ. ຈະບໍ່ໄດ້ຖືໝໍ້ຖືຫຍັງ ຖືໝໍ້ໜຶ້ງ ບໍ່ໄດ້ຖືຫວດພີ່ນ້ອງເອີຍ. ດຽວນີ້ກຳລັງຕົກເດ້ພີ່ນ້ອງເອີຍ ຕົກບໍ່ແຮງ. ຫຶ ຕູ້ເຂົາອັນນັ້ນວະ ໂອ້ ບັນຍາກາດດີຂະໜາດ ໄປເລາະຫາເຫັດປວກພີ່ນ້ອງມື້ນີ້. ມາໂຊກດີພີ່ນ້ອງເອີຍ ມາຮອດເຄິ່ງທາງເຫັນເຫັດປວກແຄມທາງພີ່ນ້ອງ ນີ້ ເອົາ ໂອ້ ຕົວນັ້ນອີກ ຕົວນັ້ນອີກ ໂອ້ ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ນີ້ ເຂົາລຸງລວຍເມື່ອກີ້ນີ້ເນາະ ໂອ້ ພີ່ນ້ອງນີ້ ໂອ້ ຕົວນັ້ນອີກພີ່ນ້ອງນະ ໂອ້ ອັນນີ້ ເອົາໄວ້ ເອົາໄວ້ ອ້າວ ແຄມທາງ ເອົາຕົວນັ້ນກ່ອນ. ບໍ່ມີໃຜເຫັນເລີຍເວີຍ ແຄມທາງ ໂຊກດີແລ້ວ ອັນນີ້ຂອບຄຸນພະເຈົ້າ ໂອ້ ເຫັດປວກພີ່ນ້ອງ ບໍ່ມີໃຜເຫັນເລີຍ ຈົນຢາກເນົ່າແລ້ວ ເຂົາເຈົ້າທ່ຽວໄປໄຮ່ໄປນາເຂົາເມືອໄດ້ນີ້ນະ. ໂອ້ ໝານຢູ່ພີ່ນ້ອງເອີຍ ໄດ້ອາຫານແລງເລີຍພີ່ນ້ອງ ກິນກັບເຂົ້າຫຸງມື້ແລງນີ້ ກິນກັບເຂົ້າເຈົ້າເລີຍພີ່ນ້ອງເອີຍ. ໂອ້ ຫວານແລ້ວເດ້ ໂຕນັ້ນຍັງຈຸ່ມໆຢູ່ ນີ້ ຂອບຄຸນພະເຈົ້າເດີ. ເບິ່ງນີ້ ກະໂຕໃນຂາ ກັນໃນທາງ ເອີ ໝານໆ ສົມບູນ ເນາະ ດີແຕ່ຕາບໍ່ກາຍ ໄປກ່ອນ ໄປກໍໄປເລື້ອຍໆ ເພິ່ນກາຍເລີຍພີ່ນ້ອງ ອອກຄືພວກນີ້ ເພິ່ນຍ່າງກາຍເລີຍກີ້ພີ່ນ້ອງ ດີເດີ ດີແຕ່ຂ້ອຍເຫັນເນາະ ຊັ້ນລະຢ້ານໄດ້ນອນທ້ອງເປົ່າແດງ ເອີ ດຶງພີ້ ໂອ້ ນີ້ ນີ້ ພີ່ນ້ອງ ເຂັ້ມທາງນີ້ເດ້ພີ່ນ້ອງ ນີ້ ນີ້ ເຂົາເຈົ້າກໍກາຍເມືອກີ້ນີ້ ເອີ ຂອບຄຸນພະເຈົ້າເດີ. ເຮີ້ຍ ຍັງອີກໝູ່ນະອີກພີ່ນ້ອງເອີຍ. ມັນຍັກບານນະ. ໂອ້ ເນົ່າລະ ເນົ່າກໍຫຼາຍເລີຍ. ເຈົ້າບໍ່ເຫັນ. ໂອ້ ເຫຼືອແຕ່ຂາເນົ່າແລ້ວນີ້. ເຂົາກໍບໍ່ໄດ້ເບິ່ງ ເຂົາກໍບໍ່ໄດ້ສັງເກດ ໄປແລ້ວໄປ. ອີກມື້ອື່ນມັນຈະກິນເລີຍ. ມື້ອື່ນລະເນົ່າ. ເນາະ ໄປເລີຍ. ນີ້ຫາດອກ ດອກ ນີ້ເດ້ ເນົ່າ. ໂອ້ໂຫ ເນົ່ານີ້ພີ່ນ້ອງ ນີ້ ເນົ່າເບິດ. ທາງເຂົາເຈົ້າທ່ຽວຄູ່ມື້ເລີຍນີ້ ທ່ຽວໄປໄຮ່ໄປນານີ້ ເຂົາເຈົ້າໄປນຳງົວນຳຄວາຍ. ນີ້ໝູ່ນີ້ ນີ້ໝູ່ນີ້ ພີ່ນ້ອງ ນີ້ ນີ້ໝູ່ນີ້ອອກໃນກໍໄຜ່ນີ້ພີ່ນ້ອງ. ໃຫ້ເຮົາເຫັນ. ເອົາມາເຕັງໄວ້ນີ້ ອອກໄໝ? ກິນວຽກມັນນີ້. ເອົາເລີຍພີ່ນ້ອງ. ອໍ ຈຸ່ມຄັກແທ້. ວ່າຈະໄປ ມື້ນີ້ກໍວ່າຫາຢູ່ແລ້ວພີ່ນ້ອງເອີຍ. ເອົາໄປຮອດຖຽງແລ້ວປະເຄື່ອງ ຍັງຄິດເລາະຫາ. ນີ້ພີ່ນ້ອງ ດອກຈຸ່ມໆນີ້ ບໍ່ມີມີດພີ່ນ້ອງເອີຍ. ຍົກເອົາເລີຍ. ເອົາໃຫ້ພີ່ນ້ອງໄດ້ເບິ່ງນະ. ໄປຫາກໍຢາກພໍ້ໃຫ້ເນາະພີ່ນ້ອງ. ຈຸ່ມດຳໆນີ້. ເກັ່ງພີ່ນ້ອງເອີຍ. ເກາະມາເກາະມາມື້ນີ້ເນາະ. ໂຊກໃໝ່ ໂຊກໃຜໝານມັນ. ຂອບຄຸນພະເຈົ້າ. ຫຼາຍເຕີບເດ້ນີ້ເນາະ. ນະ ຫຼາຍເຕີບ. ເດັດກະທົງຖິ້ມເລີຍ. ໄປ ໄປ ໄປ. ເຫັດປວກ. ນີ້ມັນອອກນັ້ນນະ. ເດ້ຫາ ມັນອອກໃນໂພນນັ້ນເດ້ ໃນທາງນະ. ຕາຍ ມັນຈະເນົ່າ ເດ້ນຳໝົດນະ ເນົ່າແລ້ວ ເນົ່າ. ນີ້ ເອົາໃນນີ້ລະ ເອົາໃນນີ້ກັບໃນນີ້ ນີ້. ຕາເລີນເບິດເນາະ. ຕາກາຍ ໄປ ໄປນຳງົວບໍ່? ໄປນຳເລີຍ. ຖ້າສາກໂຄມສາກ ຄືນນີ້ໄປສາກໄວ້. ນອນສັບຫຍ້າ ນອນຕັດ ຕັດຫຍ້າມັນຕົ້ນ ສັບຫຍ້ານະ. ເຂົາລຸງລວຍກໍກາຍກີ້ນີ້. ເຫັດໃນທາງ ເຫັດ ໃຜບໍ່ເອົາ ຊິເອົາລະ. ໂອ້ໂຫ. ນອນສວນລະເວີຍ. ຈົນເນົ່າ. ຫາແທ້ໆກໍບໍ່ເຫັນ. ຜູ້ໄດ້ຕອງເກືອ ຜູ້ໄດ້ເຫັນກະທັງ. ເຂົາເຈົ້າມາແຕ່ໄຮ່ແຕ່ສວນພີ່ນ້ອງ ຮອດແລງລະ 2-3 ໂມງລະ ເຮົາກຳລັງໄປ. ມື້ນີ້ເຄີຍອອກນະພີ່ນ້ອງ ແຕ່ເກົ່ານະ ມື້ນີ້ຫາບໍ່ເຫັນ. ມາຮອດພີ້ເຈີອີກແລ້ວພີ່ນ້ອງເອີຍ ເຈີອີກໝູ່ໜຶ່ງນະພີ່ນ້ອງນີ້ ນີ້ ເນົ່າເບິດແລ້ວພີ່ນ້ອງເອີຍ. ໃສ ໝູ່ນັ້ນກໍເນົ່າພີ່ນ້ອງ ນີ້. ນີ້ມັນເນົ່າເວີຍພີ່ນ້ອງ ນີ້ ເອີຍ ມາຊ້າພຸ້ນເນາະ. ມັນແຂງເດ້ ການມັນ ກະຈຸງກະຈິງກະເນົ່າເບິດ. ຢາກລົງຫຼິ້ນນ້ຳນະ. ຍຸງຫຼາຍພີ່ນ້ອງ ອັນອູດກໍບໍ່ມີບັດນີ້ພີ່ນ້ອງເອີຍ. ໄປຊື້ອັນອູດກໍອັນອູດເບິດພີ່ນ້ອງ ໃນຮ້ານເຂົາເຈົ້າກໍ ກິນເຂົ້າກິນນ້ຳໄດ້ບໍ່ມື້ແລງນີ້ ໄດ້ດັງໄຟອູດເອົາແລ້ວ. ອາຫານແລງນີ້ພີ່ນ້ອງ ແກງເຫັດປວກນີ້ນະມື້ແລງ. ໂອ້ ເສຍດາຍ ມື້ໜ້າກໍມາແລ້ວພີ່ນ້ອງເອີຍ ມາ ບໍ່ໄດ້ຖືໂທລະສັບມາພີ່ນ້ອງ. ເຫັນໝູ່ໜຶ່ງໃນໃຕ້ນະພີ່ນ້ອງເອີຍ ໝູ່ໜຶ່ງ ແລ້ວກະໃນນີ້ໝູ່ໜຶ່ງ ນີ້ໂຕມັນອອກບ່ອນເກົ່າ ເນົ່າແລ້ວເດ້ນີ້ ໂຕນີ້ມັນເນົ່າແລ້ວນະ ເນົ່າແລ້ວ. ເອີ ບ່ອນເກົ່າກໍອອກເນາະ ເພາະມັນເນົ່ານະພີ່ນ້ອງນະ. ໂອ້ ທາງນີ້ກ່ອນເດີ ຫາບ່ອນໜຶ່ງກ່ອນ. ຮະ ເບິ່ງທາງນີ້ກໍເອົານີ້ຊິເດີວ່າມື້ນະ ຈັກເອົານີ້ຊິເດີວະ ເອົາແຖວນີ້ລະພີ່ນ້ອງ ພໍດີຈູມ ພໍດີເມືອກໍພໍດີແກງແລງ. ເສຍດາຍມັນເນົ່າພີ່ນ້ອງເອີຍ. ຂ້ອຍຢາກຊວນເຈົ້າມາລະ ມື້ນັ້ນບໍ່ໄດ້ມາຊ້ຳເນາະ. ພໍນີ້ພີ່ນ້ອງ ເນົ່າເບິດເລີຍນີ້ ນີ້ ມາບໍ່ທັນ ມາຊ້າໂພດ. ໂທ້ ທາງນັ້ນກໍເນົ່ານີ້ ເອີຍ ເນົ່າໂພດເນົ່າ ຊ້າໂພດພີ່ນ້ອງເອີຍ. ນີ້ເດ້ ເຈີຕົວເນົ່າເນາະ ຕົວນີ້. ຕອນນີ້ເຮົາກໍມາຮອດຖຽງທີ່ອຸ້ມຫ້ອຍນະພີ່ນ້ອງ ໄກ່ ເປັດມີໄກ່ພີ່ນ້ອງເອີຍ ພໍ່ເຖົ້າເອົາມາລ້ຽງນີ້ ອ້ອມທາງໃດນີ້ ແຍງນີ້. ໄດ້ແຕ່ຊ່ຳນີ້ແຫຼະ ອ້ອມໄດ້ແຕ່ຊ່ຳນີ້ແຫຼະພີ່ນ້ອງ ຊ່ຳນີ້ໄປຮອດນັ້ນ. ພື້ນທີ່ມັນກວ້າງຂຶ້ນນະ ເປັດບ້ານ ແຕ່ກີ້ເທົ່າໃນໆນະ ເປັດເອົາຕັ້ງແຕ່ເອົາມາຍັງບໍ່ໄດ້ປ່ອຍຈັກເທື່ອເດ້ພີ່ນ້ອງເອີຍ. ພໍ່ເຖົ້າໄປໃສວະ? ເອີ ເຂົ້ານາປີນີ້ກໍງາມຢູ່ພີ່ນ້ອງເອີຍ ຂຽວກຸບເນາະ. ໝາກຫຸ່ງກໍກຳລັງເປັນ. ນີ້ເຫັດປວກພີ່ນ້ອງ ໄດ້ຫຼາຍເຕີບເລີຍພີ່ນ້ອງເອີຍ. ນີ້ມາທາງເລາະມາເມື່ອກີ້ນີ້ກໍບໍ່ເຫັນພີ່ນ້ອງ ເຫັນແຕ່ໂຕມັນເນົ່ານັ້ນແຫຼະ. ພໍ່ເຖົ້າໄດ້ໜູບໍ? ເອີ ພີ່ນ້ອງ ພໍ່ເຖົ້າໄດ້ໜູ. ເອີ ໜູໂຕໃຫຍ່ເລີຍພີ່ນ້ອງ. ໂອ້ ເຫັນແຕ່ໜູ ຈັກລາວໄປໃສລະ. ໝາກແຕງ ເບິ່ງຜູ້ຍ່າພີ່ນ້ອງ ບໍ່ໃຫ້ນອນ ມານອນຕັດອະໄລ ທ່ຽວມືທ່ຽວມາກໍບໍ່ໄຫວ. ທາງຂີ້ຕົມພີ່ນ້ອງ ບໍ່ເຫັນຮອດມັນຕົ້ນລະ ແຍກບໍ່ອອກລະ ໂຕໃດຫຍ້າ ໂຕໃດມັນຕົ້ນ. ບັນຍາກາດອ້ອມໄຮ່ອ້ອມນາ ກ້ວຍ ກ້ວຍບັງ. ມາກໍລືມນ້ຳມັນຊິພີ່ນ້ອງເອີຍ ຫິ້ວມາຈົນຮອດຮ້ານ ບໍ່ໄປຊື້ເຄື່ອງເລີຍລືມ. ໝົດ ບໍ່ມີຢາຊ້ຳເນາະ ບໍ່ມີອັນອູດຍຸງຊ້ຳພີ່ນ້ອງເອີຍ. ໄລ່ລົງດັງໄຟກ່ອນພີ່ນ້ອງ. ໂອ້ ຂຽວ ຍັງບໍ່ໄດ້ໄປເລາະເບິ່ງຈັກເທື່ອໄດ໋ ມັນຕົ້ນ ສວນມັນຕົ້ນແຕ່ພຸ້ນ ແຕ່ໄຮ່. ດຽວເຮົາໄປເບິ່ງໝາກແຕງບໍ່ເນາະ. ດັງໄຟກັບພີ່ນ້ອງ ຍຸງຫຼາຍຂະໜາດ. ໄຟຊື່ມັນກະໄດ້ ມັນບາດມັນຕິດ ມັນຕິດ. ດັງໄຟກໍຍຸງຫຼາຍພີ່ນ້ອງ. ທາງນີ້ນີ້ບໍ່ໄກ່ມາມື້ເຊົ້ານີ້ ບໍ່ ໄກ່ໃຫຍ່ເດ້ ຢ້ານຄັງມັນກະພຸ້ຍແຫຼະເນາະ. ມື້ເຊົ້ານີ້ກໍເອົາມາສາມໂຕ ມັນບໍ່ກະດັກກະດໍຫຼາຍ ເພິ່ນເອົາບໍ່? ມາພີ່ນ້ອງເອີຍ ມັນສູງກະຂາດໝົດ. ທຳວານນີ້ແຫຼະ ມາຈັກແຫຼະ ຈັກກະເປັນຂອງໃຜເນາະ. ມັນລະເຫຼືອມ ດຽວກໍເປັນປວກ. ບໍ່ ໂຕນັ້ນລະຂ້ອຍບໍ່ເຫັນ ຂ້ອຍເຫັນແຕ່ໂຕໃນກໍໄຜ່ນີ້ພີ່ນ້ອງເອີຍ. ໂຕໃນໂຊຈະປວກນະບໍ່ເຫັນ ຫຼຽວໄປລະເຫັນບາດນີ້ ໂອ້ ບົນທີ່ປວກກໍມີ. ດີແກງແລງນີ້ພີ່ນ້ອງເອີຍ. ເບິ່ງດັງໄຟຈັກໜ່ອຍ ຍັງໄປເລາະອີກພີ່ນ້ອງ ເລາະທາງອາຈານນີ້ພີ່ນ້ອງ. ຍຸງກໍຫຼາຍ ອັນອູດກໍບໍ່ມີຊ້ຳມື້ນີ້. ລຸບໆໆ. ຈັກຫຍ້າຈັກມັນຕົ້ນເນາະ ແຍກບໍ່ອອກລະ. ໂອ້ ຕັ້ງແຕ່ພຸ້ນລະພີ່ນ້ອງ ຕັດຕັ້ງແຕ່ເຫິງເນາະເວີຍເນາະ. ແຕ່ເດືອນເດີວະ ເຮົາຕັດເຫິງເລີຍພີ່ນ້ອງເອີຍ. ດຳນາກໍຈົນແລ້ວ ກ່ອນດຳນາອີກຕັດນະ. ແລ້ວຕໍ່ມາລະວ່າແລ້ວນາຊິຕັດ ພັດຝົນຕົກຕໍ່ເນື່ອງເລີຍພີ່ນ້ອງ ບໍ່ໄດ້ມາໃກ້ເລີຍ. ມາຢູ່ ມາແຕ່ເຂົາຜູ້ເຖົ້າ ມາກໍເຮັດຈັງບໍ່ໄດ້ ມີຝົນ ຕັດກໍບໍ່ໄດ້. ນາກໍ ເຊົາຕົກມື້ນີ້ພີ່ນ້ອງ. ເບິ່ງເຫັດປວກພີ່ນ້ອງ ເຫັດປວກເສຍລະ ເບິ່ງເຫັດປວກ ປັດນີ້ ຫັກບານຂຶ້ນນີ້ກໍແຊບຢູ່ ຫວານ ຫວານເນາະ ດອກຂີ້ຮ້າຍແຕ່ຫວານ ດອກຂີ້ຮ້າຍແຕ່ຫວານ ຕົວນ້ອຍຫຍັງກະແຊບ ແຊບຈ້ຳດຽວເລີຍນະ ເພາະວ່າບານຊ່ຳນີ້ກໍຍັງແຊບ ຄືຕົວຈູມຢູ່ ເມື່ອວານນີ້ກໍບໍ່ເທົ່າໄດ້ ປະມານຊ່ຳນີ້ພີ່ນ້ອງ ແຕ່ມັນຈູມຫວານ ແຕ່ບໍ່ໄດ້ບານເຮງຊ່ຳນີ້. ອັນນີ້ຄົນຍ່າງທ່ຽວໄປທ່ຽວມາ ຍັງບໍ່ເຫັນ. ດອກມັນກໍແຂງເລີຍ ບໍ່ໄດ້ຈັກກິນພຽງມື້ແລງເນາະ ຊັ້ນກໍບໍ່ມີແລ້ວ. ນີ້ເຫັດຫອຍພີ່ນ້ອງ ຫອຍກະເລືອ ນີ້ເຂົາເຈົ້າກໍຊື້ເດ້ພີ່ນ້ອງເອີຍ ໂລ 20 ພັນພຸ້ນໄດ໋ນີ້ໄດ໋. ເຂົາຈັກຫາໃນໃສ ວ່າງເຂົາ ແມ່ນັດໄປຫານະພີ່ນ້ອງ ໄປການນະ ໄດ້ກາງຂອງແມ່ຫອຍຕົ້ມເມື່ອວານນີ້ ການເອົາຫອຍ ເຫັດປວກຫຼາຍໆ ການເນາະ. ນີ້ ມື້ນີ້ບໍ່ມີງົວ ເຂົາເຈົ້າໄລ່ໝົດແລ້ວ ມັນບໍ່ມາ. ຄັນມັນມານີ້ ໂອ້ຍ ຊ່ຳນີ້ບໍ່ຢູ່ເດ້ພີ່ນ້ອງເອີຍ ມັນລົມຫົວມັນນີ້ ໝຸ່ນເຂົາເລີຍ. ມັນບານເນົ່າຫຼາຍໆ ຂີ້ຮ້າຍແຕ່ລູບ ຈູບກໍຫອມ ມັນແຊບ. ຢ້ານແຕ່ເຈີຕົວເນົ່າບໍ່ໄດ້ ໄປຫາຊ້ຳ. ທາງນີ້ສ່ວນຫຼາຍບໍ່ມີໃຜມາພີ່ນ້ອງເອີຍ ເຂົາເຈົ້າໄປຫາທາງພູມ ທາງບ້ານພຸ້ນ ແຖວນີ້ເຂົາຍັງບໍ່ທັນເຄີຍມາ ເຫັນກໍມີແຕ່ເຫັນແຕ່ໂຕເນົ່າຄືນີ້ແຫຼະພີ່ນ້ອງເອີຍ ບໍ່ເຈີໂຕຈູມ ມັນອອກ ບໍ່ມີໃຜ ມັນບໍ່ມີຄົນຫາ ມີແຕ່ເຂົາເຈົ້າມານຳງົວ ນຳງົວນຳນັ້ນໄປໄຮ່ໄປສວນ ສວນກໍຄົນລະທາງທາງນີ້ ແລ້ວໄປເລາະເບິ່ງທາງອາຈານ ຈັກແລ້ວບໍ່ມີອັນອຸຍຸງອຸກນຳອັນນີ້ນະພີ່ນ້ອງເອີຍ. ຫຼັງອອກມານຳຫຼັງ ຖຽງກໍຢາກຫົກໆ ພີ່ນ້ອງ ຖຽງນ້ອຍ ເຄື່ອງຫຼາຍ ເຄື່ອງຈັກເຄື່ອງຫຍັງມາຍຸມາຍະ ເຄື່ອງ ຖຽງນ້ອຍຢູ່ ແຕ່ພໍດີນອນພີ່ນ້ອງ. ມື້ແລງກະຫຸງເຂົ້າກິນເລີຍພີ່ນ້ອງ ບໍ່ໄດ້ຖືເຂົ້າອັນສານມາພີ່ນ້ອງ ບໍ່ໄດ້ຖືເຂົ້າອັນໜຽວມາ ຖືແຕ່ເຂົ້າຫຸງ ຫຸງເອົາ ບໍ່ມີໝໍ້ ບໍ່ມີມວຍພີ່ນ້ອງເອີຍ. ໂອ້ ຂາ ເຫຼືອແຕ່ຂາ ຄຸລຸ່ມຢູ່ພີ່ນ້ອງ. ຫຍ້ຳກຶດໆ ຄັກ ແຊບແທ້. ເຫັດອອກມາຈາກປວກແດງ ມີແຕ່ແບບນີ້ແຫຼະສ່ວນຫຼາຍ. ຫາ ຕອນຫວ່າງຫານະກໍໄດ້ຢູ່ເດ້ພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ໄປຫາຕະຫຼອດຢູ່ ຕັ້ງແຕ່ເຫັດອອກ ບໍ່ໄດ້ຖ່າຍ ໄປນອນກໍໄປນອນນີ້ ເພິ່ນໄປນອນພີ່ນ້ອງ ບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ເຫັດຫຼາຍພີ່ນ້ອງ ມັນ ພໍດີ ພໍດີນ້ອຍໆ ເຮົາເຫຼັ້ມເຂັມ ຄວາມນ້ອຍຂອງມັນ. ຂໍອະນຸຍາດພີ່ນ້ອງ ປະມານຊ່ຳນີ້ລະ ຊ່ຳກ້ອຍນີ້ນະ ກ້ອຍ ດອກຈູມມັນນະ ມີແຕ່ຈູມ. ໂອ້ຍ ເສຍນີ້ ຄັນວ່າເຕັມກະຢາງນີ້ເບິດມື້ພີ່ນ້ອງ. ບໍ່ແມ່ນໄດ້ດອກໃຫຍ່ຄືນີ້ນະ ອອກຫຼາຍຂະໜາດ ອອກຫຼາຍ ແຕ່ວ່າບໍ່ໄດ້ດອກ ບໍ່ມີດອກໃຫຍ່ຊ່ຳນີ້ພີ່ນ້ອງ ໄດ້ດອກນ້ອຍໆ ນີ້ໆໆໆ ຊ່ຳນີ້ ຊ່ຳນີ້ ນີ້ໆ ຍັງໃຫຍ່ເດ້ ນີ້ຈະວ່າໃຫຍ່ແລ້ວນີ້ ນ້ອຍຫຼຸດນີ້ອີກນີ້ ບໍ່ມີບ່ອນທຽບ. ເຈົ້າໄປນອນການ ເອົາແລ້ວກໍຈົນເອົາບໍ່ໄດ້ພຸ້ນລະ ຄວາມນ້ອຍມັນ ຖືວ່າອອກຫຼາຍພີ່ນ້ອງເອີຍ ຮອບນີ້ອອກຫຼາຍສຸດລະເຫັດ. ໃຜໄປກໍໄດ້ ໃຜໄປກໍໄດ້ ເພາະວ່າຈະກິນທຸກຄອບຄົວພີ່ນ້ອງ ໄດ້ກິນເຫັດ ຜູ້ໜ້ອຍຜູ້ຫຼາຍ ຜູ້ຫຼາຍສຸດກໍມີພີ່ນ້ອງ. ມື້ລະສາມກະຫຍັງ ມື້ລະສີ່ກະຫຍັງກໍມີ. ເຂົາເຈົ້າໄປຫາ ໝັ່ນເທົ່າໃດ ມື້ລະສອງສາມເທື່ອໄປຫາພີ່ນ້ອງ ມາສົ່ງໄປເອົາ ໄປສົ່ງໄປເອົາຢູ່. ອີກມື້ອື່ນລະບໍ່ເປັນກິນແລ້ວ. ໄດ້ຫຼາຍເຕີບເດ້ ແກງສົດນ້ຳ ແຊບສຸດນະ ໃສ່ໃບຜັກຂົມອີກເນາະ ໂຕ ຜັກສະໄລ ຜັກອັນນະ ຜັກຕຳລິງ ຜັກສະໄລພີ່ນ້ອງ ຕ້ອງ ເດ້ ຜູ້ເຖົ້າມາແລ້ວ ເຖົ້າມາແຕ່ຊິໄດ້ ເຫັນມາແຕ່ ມາປາກແຕງ ເອົາໝາກແຕງພີ່ນ້ອງ ງົວດຶງລົງເບິດ. ອ້າວ ແຕງ ຢາກແກງໝາກເຂືອ ແກງໝາກເຂືອ ໝາກເຂືອກໍຈະໄປບົວໃສ່ພີ່ນ້ອງ ຕາມຕົ້ນພຸ້ນ ຕາມຕົ້ນ. ນະຄະ ເອົາ ມັນ ປາກຈົນເຜົາເນາະ ມັນເປັນເຂົ້າປາກຈົນເຜົາ ອັນນີ້ໃຫຍ່ ຕຶງແຫ້ວແນ່ນີ້ ກະແຕັບ ຫົວອາຫານ ຊະພູເດ້ ຊະພູ ເຕັງແຂນ ມັນຢັດໃສ່ ຫອມ ຫອມ ເອົາກໍຈະ ທາງ ເສຍເລີຍ ຈະພວກທາງຈະໂປະນະ ບໍ່ລຸກ ໂຕເລີຍ ລະວັງເທິງກົກ ຈີກົກ ຊ້າຍຂອງກົກຍັງ ມີຈຳພວກເອງຄົນ ແປງ ໄວ້ກາຍໄປ ແປງໝູ ໄປກິນແລ້ວໝູ ທ້ອງຖິ່ນໃຫຍ່ ໝາກໂມພີ່ນ້ອງ ໝາກໂມຈັກໜ່ວຍ ສີ່ໜ່ວຍ ແປງ ເພື່ອມັນຕາຍບໍ່? ໝູໄຮ່ ໝູປູກທຳມະຊາດ. ຫາຊື້ຢາອຸດໜູນກໍບໍ່ມີ ຄົນກາຍໄປກາຍມາກໍບໍ່ມີໃຜເຫັນ. ທາງມານີ້ ໃນທາງກໍໂຕຈອມປວກ ຈະກອບຈະແກັບບ່ອນຮາກໄມ້ນີ້ເດ້. ໂຕຊິດຫ້ວຍນີ້ນະ. ຂ້າງແຕງເທິງເນາະ. ເອີ ຕະຂ້າງໝາກແຕງຕາຍນະ. ໃຜທ່ຽວຄູ່ມື້ນະ. ໂອ້ ໝາກແຕງ ເກືອບເຄິ່ງໆ ໄດ້ເຂົ້າຊອກ. ໂອ້ ໝາກແຕງ ເອົາກິນເນາະ. ທີ່ເພິ່ນວ່າຂາໄກ່ຍັງໄປນອນເນາະ ອ້າວ ຈົ່ງໃຫ້ຕູກິນແດ່ວະ ເອົາໃຫ້ຕູກິນແດ່ວະ. ເອີ ມານອນເລີຍ ຕູມານອນແລ້ວມື້ນີ້ ມື້ອື່ນກໍບໍ່ມາເຈົ້າ. ມື້ອື່ນກໍເຊົ້າເມື່ອຍ ເຂົາຈ້າງຄົນລະ ໝູ່ຊິໄປທາງນີ້ເລີຍ ສັບຫຍ້າ.